ໂດຍມື້ນີ້ແມ່ແກ້ວເຮັດໝູແໜມກິນເນາະ. ໃຜຮູ້ແດ່ ໝູແໜມແມ່ນອາຫານພາກໃດຂອງປະເທດລາວ? ແມ່ແກ້ວຄິດວ່າແມ່ນອາຫານທາງພາກເໜືອຂອງປະເທດລາວ ກໍຄືຫຼວງພະບາງເນາະ. ແຕ່ຢ່າງໜ້ອຍ 5 6 7 ປີເນາະ ເຫັນອັນນາ ແມ່ປ້າຂອງນ້ອງແມ່ເຖົ້າມອນເພິ່ນເຮັດຂາຍ. ແຕ່ກີ້ມັນບໍ່ມີແນວບົດເນາະ ມັນມີໂມ່ຫີນຫັ້ນ ເພິ່ນໄປໂມ່ເອົາເນາະ. ດຽວນີ້ເຮົາສຳບາຍລະ ເຮົາມາບົດເອົາ. ໝູແໜມນີ້ເຮົາກໍເອົາເຂົ້າເຈົ້າໄປໝ່າເນາະ ໝ່າໄດ້ປະມານ 3-4 ຊົ່ວໂມງ ແລ້ວກໍເຮົາກໍມາໃຫ້ມັນສະເດັດນ້ຳ ລ້າງດີໆ ໃຫ້ມັນສະເດັດນ້ຳ ແລ້ວກະເຮົາເອົາມາຂົ້ວເນາະ ຂົ້ວໃຫ້ມັນເປັນສີເຫຼືອງອ່ອຍໆ ບໍ່ຕ້ອງເຮັດດຳເດີ ຄັນດຳມັນຊິເປັນເຂົ້າຂົ້ວເນາະ. ໃຫ້ມັນເປັນສີເຫຼືອງອ່ອຍໆນີ້ ແລ້ວເຮົາກໍມາບົດເນາະ ບົດແລ້ວເຮົາກະ ເຮົາບໍ່ຢາກເຮັດກິນມື້ນີ້ ເຮົາກະເຮັດບົດຈັ່ງຊີ້ ແລ້ວເອົາໃສ່ກ່ອງໄວ້ເນາະ ເອົາເຂົ້າແຂງໄວ້ກໍໄດ້. ໂດຍ ບັດນີ້ເຮົາມາຕົ້ມນ້ຳໝູ ໜັງໝູເນາະ ຢາກໃຫ້ມັນແຊບ ເຮົາກໍຊື້ຫູໝູຫັ້ນ ຫຼືວ່າໜ້າໝູເນາະ ເອົາມາຕົ້ມດົນໆ ໃຫ້ມັນເປື່ອຍໆ ແລ້ວເຮົາກໍມາຊອຍ ຊອຍດີໆນີ້ ແລ້ວເຮົາກໍແບ່ງເນາະ ເຮັດເປັນຖົງເປັນຖົງໄວ້ ເອົາເຂົ້າແຂງໄວ້ເນາະ. ອັນນີ້ເຮົາເຮັດສະເພາະວ່າເຮົາຢາກກິນຍາມໃດແລ້ວເຮົາເອົາມາເຮັດກິນເນາະ. ເຮົາກໍຊິແບ່ງວ່າເຮົາຊິເຮັດກິນຍາມໃດ ເຮົາກໍເຮັດເປັນຖົງເປັນຖົງ ສະເພາະກິນຄາບໃດຄາບນັ້ນເນາະ. ແລ້ວເຮົາກໍຊິມາໃສ່ກັບເຂົ້າແຂງມ້ຽນໄວ້ ເຂົ້າບົດນີ້ເຮົາກໍຊິເຂົ້າແຂງມ້ຽນໄວ້ເນາະ. ເຮົາຢາກກິນຍາມໃດເຮົາກໍມາເຮັດກິນໄດ້ເລີຍ. ມື້ອັນໝູ່ແມ່ແມ່ແກ້ວມາຫັ້ນ ແມ່ແກ້ວເຮັດໄວ້ລຽບຮ້ອຍເບິດລະເນາະ ເອົາເຂົ້າແຂງໄວ້ເບິດລະ. ໝູ່ມາລະກະມີແຕ່ເອົາອອກມາເນາະ ເອົາໜັງໝູອອກມາຕົ້ມຄືນ. ຕົ້ມລະເຮົາກະຊິ ອັນນ່າ ໃຫ້ມັນຟົດ ລະເຮົາກະຊິເອົາອອກໄປລ້າງນ້ຳໃຫ້ມັນສະເດັດນ້ຳໄວ້ເນາະ. ລະເຮົາກະຊິມາຊອຍເຄື່ອງປະກອບມັນ. ເຄື່ອງປະກອບຂອງໝູແໜມນີ້ມີຫຍັງແດ່? ກະມີໝາກເຜັດແດງເນາະ ເຮົາກະຊອຍເປັນສຽງຍາວໆແດ່. ຜູ້ໃດມັກສັ້ນກະເຮັດເອົາ ຜູ້ໃດມັກຍາວກະເຮັດເອົາເນາະ. ແຕ່ວ່າແມ່ແກ້ວມັກຍາວ ມັນງາມ. ລະກະມາຊອຍຫົວຜັກບົ່ວ ອັນນ່າ ເປັນຕົ້ນຫັ້ນເນາະ ຜັກບົ່ວໃບຫັ້ນ ລະກະມາຊອຍໂຕ ເຮັດໃຫ້ມັນສ່ຳ ອັນນ່າ ສອງຂໍ້ມືເນາະ ຕັດເປັນສອງຂໍ້ມື ລະກະຊອຍ ເຮັດໃຫ້ມັນເປັນເສັ້ນເປັນເສັ້ນຫັ້ນນະ ມັນຈັ່ງຊິເຂົ້າກັນ. ລະກະມີຜັກຫອມປ້ອມ ຫອມປ້ອມເຮົາກະຊອຍທໍ່ສອງຂໍ້ມືນີ້ແຫຼະ ຊອຍມ້ຽນໄວ້ເນາະ. ລະເຮົາກະມາປະກອບປຸງເຄື່ອງມັນນີ້ ອັນນີ້ແມ່ນເຄື່ອງປະກອບມັນເນາະ. ບັດນີ້ອັນນີ້ແມ່ນເຄື່ອງພັນມັນ ມີຫອມປ້ອມ ຫອມບົ່ວ ລະກະຫອມລາບເນາະ ຜັກສະຫຼັດ ຜັກກະຫຼ່ຳປີກະໄດ້ເນາະ. ມາ ບັດນີ້ເຮົາມາຕົ້ມນ້ຳມັນກ່ອນ. ນ້ຳມັນນີ້ຊິໃສ່ນ້ຳປາເນາະ ລະກະໃສ່ແປ້ງນົວ ໃສ່ເກືອ ໃສ່ນ້ຳຕານ ໃສ່ນ້ຳສົ້ມສາຍຊູໜ້ອຍໜຶ່ງເນາະ ພໍໃຫ້ມັນເປັນສີຜັດໆ. ເຮົາຊີມແຊບແລ້ວເຮົາກະເອົາ ເພາະວ່າໃຫ້ມັນເປັນລົດຈັດໆເດ້ໜ້ອຍໜຶ່ງ. ເວລາເຮົາໄປຄົນໃສ່ເຂົ້າຫັ້ນ ມັນຈັ່ງຊິພໍດີບາດເຮົາພັນເນາະ ເພາະວ່າເຮົາບໍ່ໄດ້ໃສ່ເຄື່ອງມີຫຍັງອີກຕື່ມ. ຄົນເຮົາກະເອົາອັນນ້ຳອັນນ່າ ທີ່ວ່າເຮົາຊາວຫັ້ນ ມາໃສ່ອັນໜັງໝູຫັ້ນກ່ອນເນາະ ໃຫ້ມັນຊຶມເຂົ້າ ໃຫ້ມັນຊຶມເຂົ້າໜັງໝູ ລະເຮົາມາຕັກເຂົ້າທີ່ວ່າເຮົາບົດ ລະເຮົາເອົາໄປເຂົ້າແຂງໄວ້ເນາະ ມັນຊິຄົງສະພາບເດີມຄືເກົ່າ ມັນຊິບໍ່ຂິວບໍ່ຫຍັງເນາະ. ຄັນເຮົາເອົາໄປເຂົ້າແຂງໄວ້ນະ ເຮົາກະຊິຊາວ ຊາວ ລະເຮົານ້ຳຫັ້ນເຮົາຊິຕັກໃສ່ເທື່ອລະໜ້ອຍ ເທື່ອລະໜ້ອຍເນາະ. ຄັນເຮົາໃສ່ຫຼາຍບາດດຽວມັນຊິເປັນກ້ອນ. ຕັກໃສ່ເທື່ອລະໜ້ອຍ ເທື່ອລະໜ້ອຍ ລະກະຊາວໃຫ້ມັນເຂົ້າ ໃຫ້ມັນຊຶມເຂົ້ານ້ຳຫັ້ນນະ. ໂດຍ ໄດ້ແລ້ວເບິດລະ ເຮົາກະຈັ່ງມາເອົາເຄື່ອງປະກອບນີ້ມາໃສ່ເນາະ. ເອົາອັນນ່າ ຫອມບົວຫອມປ້ອມ. ອັນນີ້ມື້ແມ່ໆມາຫັ້ນ ກໍເລີຍວ່າຮ້ອງແມ່ສົງມາຊີມເບິ່ງ ແມ່ສົງວ່າໄດ້ລະ ແຊບລະວ່າຊັ້ນ. ອັນນີ້ແມ່ນຂູດເປືອກໝາກນາວໃສ່ເນາະ ເປືອກໝາກນາວໃໝ່ໆນີ້ແຫຼະ ເດັດຈາກຕົ້ນແມ່ແກ້ວ ໝາກນາວໄຮ້ແກ່ນເນາະ ໜ່ວຍບັກໃຫຍ່ ນ້ຳຫຼາຍໆ ຫໍ່ໆ ເອົາແຕ່ເປືອກມັນໃສ່ເນາະ. ໃສ່ແລ້ວເຮົາກໍມາໃສ່ເຄື່ອງຫອມ ໝາກເຜັດ ຜັກບົ່ວ ແລ້ວເຮົາກໍຊາວເບົາໆເນາະ ຊາວເບົາໆ ແລ້ວເຮົາກໍເປັນອັນເສັດສິ້ນແລ້ວ ແຊບ. ແກ້ວມະນີຊີມວ່າແຊບຫຼາຍວ່າຊັ້ນ. ມື້ນັ້ນເອົາໄປໃຫ້ໝູ່ກິນ ໝູ່ວ່າ ໂອ້ ແຊບຫຼາຍ ແຊບຫຼາຍສ່ຽວວ່າຊັ້ນ. ມື້ໜ້າເຮັດກິນໃໝ່ວ່າຊັ້ນ. ມື້ໜ້າເຮັດໃຫ້ກິນໃໝ່. ມື້ນັ້ນເຮັດເນາະ ໝູ່ຜູ້ໃດກໍວ່າ ໂອ້ຍ ແຊບຫຼາຍ ແຊບຫຼາຍວ່າຊັ້ນນີ້.